a big hope. Merry Christmas ແມຣີ. Merry Christmas ທອມ. ເຂົ້າມາໃນເຮືອນກ່ອນ, ຂ້າງນອກມັນໜາວ. ໂອເຄ, ຄິດວ່າຊິບໍ່ຊົ່ວຊະແລ້ວ. ເຮີ້ຍ ແມຣີ, ເປັນແນວໃດ? ສະບາຍດີບໍ່? ສະບາຍດີ. ເຈົ້າເດ ທອມ? ສະບາຍດີຄືກັນ. ແມຣີ, ຂ້ອຍມີເລື່ອງຢາກຖາມເຈົ້າໜ້ອຍໜຶ່ງຊິໄດ້ບໍ່? ໄດ້ ທອມ, ຊິຖາມເລື່ອງຫຍັງ? ຂ້ອຍຢາກຖາມເລື່ອງການເກີດຂອງພະເຢຊູ ຫຼືທີ່ເຂົາເອີ້ນກັນວ່າວັນຄຣິສມາດ. ຂ້ອຍໄດ້ຍິນ ແລະ ຮູ້ຈັກເລື່ອງນີ້ມາຈາກພໍ່ແມ່ຂອງຂ້ອຍ. ລາວໄດ້ເລົ່າໃຫ້ຂ້ອຍຟັງທຸກໆຄັ້ງໃນວັນຄຣິສມາດ, ຕັ້ງແຕ່ນ້ອຍຈົນຮອດໃຫຍ່. ຕອນນີ້ຂ້ອຍອາຍຸໄດ້ 18 ປີແລ້ວ, ຂ້ອຍເລີຍເກີດມີຄຳຖາມທີ່ສົງໄສໃນເລື່ອງຄວາມເປັນມາຂອງວັນຄຣິສມາດ. ໂອ້ ນຶກວ່າເລື່ອງອັນໃດ. ໄດ້ເລີຍ ທອມ, ຂ້ອຍຊິຕອບຄຳຖາມເຈົ້າທຸກປະການຕາມທີ່ຂ້ອຍຮູ້ມາທັງໝົດ. ຂ້ອຍໄດ້ກັບໄປຍ້ອນເບິ່ງວິດີໂອທີ່ເຂົາເລົ່າເລື່ອງການເກີດຂອງພະເຢຊູ. ຂ້ອຍຈຶ່ງຮວບຮວມຄຳຖາມທີ່ຂ້ອຍສົງໄສໄດ້ແປດຂໍ້. ວ້າວ ບໍ່ທຳມະດາເລີຍ. ຂ້ອຍຊິຕອບເຈົ້າຕາມທີ່ຂ້ອຍຮູ້ ແລະ ຕາມທີ່ຂ້ອຍເຄີຍອ່ານໃນພະຄຳພີ. ຖ້າເຈົ້າບໍ່ເຂົ້າໃຈຕົວໃດຕື່ມ, ໃຫ້ໄປຖາມອາຈານໃນໂບດຕື່ມເດີ້. ໂອເຄ, ມາເລີ່ມຄຳຖາມທີໜຶ່ງເລີຍ. ເປັນຫຍັງພະເຢຊູຈຶ່ງມາເກີດໃນໂລກນີ້? ຍ້ອນກັບໄປໃນພະຄຳພີປະຖົມມະການ, ພະເຈົ້າໄດ້ສ້າງໂລກນີ້ຂຶ້ນຕາມພະປະສົງຂອງພະອົງ. ພະອົງໄດ້ສ້າງສັບພະສິ່ງໃນໂລກນີ້, ລວມເຖິງມະນຸດຄູ່ທຳອິດທີ່ພະເຈົ້າໄດ້ສ້າງດ້ວຍຄວາມຮັກຂອງພະອົງ, ນັ້ນກໍຄືອາດາມ ແລະ ເອວາ. ໃນວັນໜຶ່ງ, ມານຊາຕານຢາກຈະທຳລາຍສິ່ງທີ່ພະເຈົ້າຊົງຮັກທີ່ສຸດ, ຈຶ່ງຫຼອກພວກເຂົາວ່າ, ຫາກເຈົ້າກິນໝາກໄມ້ນີ້, ເຈົ້າຈະເປັນດັ່ງພະເຈົ້າ. ພວກເຂົາຈຶ່ງກິນໝາກໄມ້ນັ້ນ ແລະ ໃນທີ່ສຸດກໍຕົກຢູ່ໃນຄວາມບາບ. ພະອົງຈຶ່ງໄດ້ລົງໂທດພວກເຂົາ, ດັ່ງມີໃນພະຄຳປະຖົມມະການບົດ 3 ຂໍ້ 17 ຫາ 19 ຊົງກ່າວວ່າ, ແຜ່ນດິນຈະຖືກສາບແຊ່ງເພາະເຈົ້າໄດ້ເຮັດມາ, ແຜ່ນດິນຈະມີຫຍ້າ ແລະ ມີໜາມເຕັມໄປທົ່ວ. ເຈົ້າຈະເຮັດວຽກໜັກຈົນເຫື່ອໄຫຼໄຄຍ້ອຍ, ຈົນກວ່າເຈົ້າຈະກັບຄືນໄປສູ່ດິນທີ່ເຈົ້າຖືກສ້າງມາ. ເມື່ອເຂົາອອກຫ່າງຈາກພະເຈົ້າ, ເຮັດໃຫ້ພວກເຂົາຕ້ອງການສະແຫວງຫາຜູ້ທີ່ເພິ່ງພາໃນຊີວິດ, ຈຶ່ງເຮັດໃຫ້ພວກເຂົາໄດ້ສ້າງຮູບເຄົາລົບຂຶ້ນ, ເພື່ອໃຫ້ສິ່ງເຫຼົ່ານັ້ນເປັນທີ່ເພິ່ງພາອາໄສ. ແຕ່ເຂົາບໍ່ຮູ້ວິທີທີ່ຈະກັບໄປຫາພະເຈົ້າຜູ້ທີ່ແທ້ຈິງ. ດັ່ງນັ້ນ, ເມື່ອພະອົງຊົງເບິ່ງມະນຸດເຫຼົ່ານີ້, ຈຶ່ງເຮັດໃຫ້ພະເຈົ້າໄດ້ເຫັນວ່າມະນຸດຍັງຕ້ອງການພະອົງ. ພະອົງຈຶ່ງໄດ້ປະທານພະເຢຊູຜູ້ເປັນທາງເຊື່ອມຕໍ່ຄວາມຮັກລະຫວ່າງພະເຈົ້າກັບມະນຸດ, ໃຫ້ມະນຸດ ແລະ ພະເຈົ້າໄດ້ຊົງຄືນດີກັນ. ດັ່ງໃນພະຄຳໂຢຮັນບົດ 3 ຂໍ້ 16 ຊົງກ່າວວ່າ, ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ, ຈຶ່ງໄດ້ປະທານພະບຸດອົງດຽວຂອງພະອົງ, ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ຈະໄດ້ຊີວິດອັນຕະຫຼອດໄປເປັນນິດ. ດ້ວຍເຫດນີ້ນີ້ເອງ ທີ່ພະເຈົ້າຈຶ່ງໄດ້ປະທານພະເຢຊູລົງມາເພາະຮັກພວກເຮົາ. ຂ້ອຍເຂົ້າໃຈແລ້ວ. ໄປຄຳຖາມທີສອງເລີຍ. ວ່າແຕ່ເປັນຫຍັງແມຣີ, ພະເຢຊູຈຶ່ງເກີດຢູ່ໃນປະເທດອິດສະຣາເອນ? ໂອເຄ ທອມ, ການທີ່ເຮົາຈະເຮັດສິ່ງໃດສິ່ງໜຶ່ງ, ເຮົາຕ້ອງວາງແຜນແມ່ນບໍ່? ຕົວຢ່າງ, ການສ້າງເຮືອນ. ກ່ອນເຮົາຈະສ້າງຫຼັງໜຶ່ງນັ້ນ, ເຮົາກໍຕ້ອງມີແຜນ, ມີທີ່ດິນ, ມີເງິນ ແລະ ມີຄົນງານ. ພະເຈົ້າກໍເຊັ່ນກັນ. ແລ້ວຄືນນີ້ຂ້ອຍຈະອະທິບາຍໃຫ້ເຈົ້າເຫັນວ່າ ພະເຈົ້າໄດ້ວາງແຜນແນວໃດໃນການເລືອກປະເທດອິດສະຣາເອນ. ຫຼັງຈາກທີ່ອາດາມ ແລະ ເອວາອອກຈາກສວນເອເດນແລ້ວ, ພວກເຂົາກໍມີລູກຢ່າງຫຼວງຫຼາຍ, ແຕ່ບໍ່ມີຜູ້ໃດຢຳເກງພະເຈົ້າເລີຍ. ແຕ່ມີຄົນໜຶ່ງຄືໂນອາ ທີ່ຮັກ ແລະ ຢຳເກງພະອົງ. ພະເຈົ້າວ່າມະນຸດຄົນພວກນີ້ໂຫດຮ້າຍເກີນໄປ, ພະອົງຈຶ່ງລົບລ້າງຄົນເຫຼົ່ານີ້ອອກເສຍ ໂດຍການເຮັດນ້ຳຖ້ວມໂລກ. ມີແຕ່ໂນອາ ແລະ ຄອບຄົວເທົ່ານັ້ນທີ່ລອດມາ. ດັ່ງນັ້ນ, ໂນອາຈຶ່ງເປັນຈຸດເລີ່ມຕົ້ນຂອງຄົນທັງຫຼາຍ. ເມື່ອເຊື້ອສາຍຂອງໂນອາຂະຫຍາຍຂຶ້ນ, ເຮັດໃຫ້ພວກເຂົາຢາກສ້າງຫໍຄອຍທີ່ມີຊື່ວ່າບາເບນ ເພື່ອສ້າງໃຫ້ໄປເຖິງຟ້າສະຫວັນ. ແຕ່ພະເຈົ້າບໍ່ພໍພະໄທ, ຈຶ່ງສັ່ງໃຫ້ຫໍຄອຍນັ້ນຖະຫຼົ່ມລົງມາ ແລະ ເຮັດໃຫ້ຄົນທຸກຄົນເວົ້າຕ່າງພາສາ ແລະ ພວກເຂົາກໍແຍກຍ້າຍໄປທົ່ວທຸກມຸມໂລກ. ນີ້ກໍເປັນຈຸດເລີ່ມຕົ້ນຂອງການແບ່ງຊົນຊັ້ນ ແລະ ປະເທດ. ໂອເຄ, ໂອເຄ, ຍ້ອນກັບໄປເລົ່າເຖິງເຊື້ອສາຍຂອງໂນອາກັນເຖີດ. ໂນອາມີລູກຊາຍສາມຄົນຊື່ ເຊມ, ຢາເຟດ, ຮາມ. ໂນອາໄດ້ອວຍພອນໃຫ້ເຊມໃຫ້ມີເຊື້ອສາຍຢ່າງຫຼວງຫຼາຍ. ອວຍພອນໃຫ້ເຊື້ອສາຍຂອງຢາເຟດເປັນຄົນຮັ່ງມີ ແລະ ເຊື້ອສາຍຂອງຮາມເປັນຜູ້ຮັບໃຊ້ຂອງສອງເຊື້ອສາຍນີ້. ຫາກຢາກຮູ້ວ່າດ້ວຍເຫດໃດ, ໃຫ້ໄປອ່ານເພີ່ມເຕີມໃນປະຖົມມະການບົດ 9 ຂໍ້ 18 ຫາ 27. ດ້ວຍເຫດນີ້ ເຊື້ອສາຍຂອງສາມຄົນນີ້ກໍເຕີບໃຫຍ່ຂຶ້ນ. ພິເສດແມ່ນເຊື້ອສາຍຂອງເຊມ, ເປັນເຊື້ອສາຍທີ່ກຳເນີດພໍ່ແຫ່ງທຸກຊົນຊາດ, ພໍ່ຂອງພະພອນ, ນັ້ນກໍຄືອັບຣາມ ຫຼື ອັບຣາຮາມ ທີ່ເຮົາຮູ້ຈັກກັນນັ້ນເອງ. ອັບຣາຮາມມີລູກຊາຍໜຶ່ງຄົນຊື່ວ່າອີຊາກ. ອີຊາກມີລູກຊາຍສອງຄົນຊື່ເອຊາວ ແລະ ຢາໂຄບ. ພະເຈົ້າໄດ້ໃຫ້ສັນຍາກັບແມ່ຂອງລາວວ່າ ຈະໃຫ້ມີສອງຊົນຊາດທີ່ເກີດພາຍໃນເຈົ້າ, ເປັນສອງຊົນຊາດທີ່ຈະເກີດມາຕໍ່ສູ້ກັນ. ສ່ວນຜູ້ໜຶ່ງນັ້ນຈະລື່ນແຂງແຮງກວ່າ, ຜູ້ອ້າຍຈະຮັບໃຊ້ຜູ້ເປັນນ້ອງຂອງຕົນ. ດັ່ງນັ້ນ, ພະເຈົ້າຈຶ່ງເລືອກຢາໂຄບ. ໃນຂະນະທີ່ລາວກຳລັງແລ່ນໜີອ້າຍຂອງຕົນ, ເນື່ອງຈາກວ່າລາວໄດ້ລັກຂະໂມຍເອົາພະພອນຂອງອ້າຍຂອງຕົນ, ຈຶ່ງເຮັດໃຫ້ລາວນັ້ນເມື່ອຍລ້າ, ແລ້ວຝັນເຫັນເທວະດາຍ່າງຂຶ້ນຍ່າງລົງ ແລະ ໄດ້ຍິນສຽງຂອງພະອົງຊົງກ່າວວ່າ, ຈະມອບດິນແດນທີ່ຢາໂຄບໄດ້ນອນນີ້ໃຫ້ແກ່ຢາໂຄບ ແລະ ເຊື້ອສາຍຂອງຢາໂຄບ. ໃນທີ່ສຸດ, ພະເຈົ້າກໍໄດ້ປ່ຽນຊື່ຢາໂຄບມາເປັນອິດສະຣາເອນ ແລະ ມີເຊື້ອສາຍຢ່າງຫຼວງຫຼາຍ, ຈົນເປັນປະເທດອິດສະຣາເອນໃນປັດຈຸບັນ. ປະເທດອິດສະຣາເອນເປັນປະເທດທີ່ພະເຈົ້າຊົງໄດ້ເລືອກໄວ້ແລ້ວ. ດັ່ງນັ້ນ, ພະເຢຊູຈຶ່ງເກີດໃນປະເທດນີ້. ມັນເປັນເລື່ອງທີ່ຊັບຊ້ອນຫຼາຍແມຣີ, ແຕ່ຂ້ອຍເຂົ້າໃຈໝົດທຸກຢ່າງຍ້ອນເຈົ້ານີ້ແຫຼະ. ຄຳຖາມຕໍ່ໄປເດີ້. ຂ້ອຍໄດ້ໄປເບິ່ງວິດີໂອເລື່ອງລາວຕ່າງໆວ່າ ພະເຢຊູເກີດຈາກພະວິນຍານບໍລິສຸດຜ່ານທາງມາຣີ. ເປັນຫຍັງຄືບໍ່ນັບຍາດມາຈາກມາຣີເອົາ? ຄຳຖາມນີ້ອາດຈະມີຄຳຕອບທີ່ຊັບຊ້ອນໜ້ອຍໜຶ່ງເດີ້ທອມ. ຂ້ອຍຢາກໃຫ້ເຈົ້າຕັ້ງໃຈຟັງໃນສິ່ງທີ່ຂ້ອຍອະທິບາຍ, ໂອເຄ? ໂອເຄ, ພ້ອມ. ໂຢເຊບກັບມາຣີອາ ທັງສອງຄົນນີ້ລ້ວນແຕ່ເປັນເຊື້ອສາຍຂອງດາວິດ, ຕາມໃນພະຄຳພີມັດທາຍ ແລະ ລູກາ. ອາດຈະມີການຕ່າງກັນໜ້ອຍໜຶ່ງ, ແຕ່ເຮົາມາເບິ່ງກັນເລີຍ. ຢາໂຄບມີລູກຊາຍທັງໝົດ 12 ຄົນ ແລະ ທັງ 12 ຄົນນີ້ລ້ວນແຕ່ເປັນຊົນຊາດໃນອິດສະຣາເອນ, ໂດຍສະເພາະເຜົ່າເລວີ ແລະ ເຜົ່າຢູດາ. ເຜົ່າເລວີນີ້ເປັນເຜົ່າທີ່ໃຫ້ກຳເນີດແຫ່ງປະໂລຫິດ, ເຊິ່ງໃຫ້ກຳເນີດໂຄອາດ, ອັບຣາມ, ມີຣຽມ, ອາໂຣນ, ໂມເຊ, ອາລິຊາເບັດ ແລະ ມາຣີ. ສ່ວນເຜົ່າຢູດານັ້ນເປັນເຜົ່າກຳເນີດແຫ່ງກະສັດ, ເຊິ່ງມີດາວິດ, ໂຊໂລໂມນ, ໂຢເຊບ ແລະ ພະເຢຊູ. ຕັ້ງແຕ່ອັບຣາຮາມຈົນເຖິງພະເຢຊູ ຜ່ານຕັ້ງ 120 ຊົ່ວຄົນ. ບາງຄັ້ງບັນພະບຸລຸດຂອງມາຣີອາດບໍ່ແນ່ນອນກໍໄດ້. ໃນພະຄຳພີມັດທາຍ ແລະ ລູກາ, ໃນການລຽງລຳດັບເຊື້ອສາຍຕາມທີ່ເຈົ້າອ່ານເບິ່ງ ມັນຈະແຕກຕ່າງກັນພຽງເລັກນ້ອຍ. ດັ່ງນັ້ນ, ໃນພະຄຳມັດທາຍ ເຂົາຈະນັບຍາດຈາກໂຢເຊບ, ສ່ວນລູກາແມ່ນຈະນັບຍາດຈາກມາຣີ. ແຕ່ເຈົ້າອ່ານໄປອ່ານມາກໍຍັງນັບຍາດຈາກໂຢເຊບຢູ່. ນັ້ນລະ, ກົດໝາຍຢິວໃນສະໄໝນັ້ນຕ້ອງນັບເຊື້ອສາຍຈາກຕະກຸນພໍ່ຈຶ່ງຖືກຕາມກົດໝາຍ. ດັ່ງນັ້ນໃນພະຄຳລູກາ ແລະ ມັດທາຍຈຶ່ງນັບຍາດຈາກໂຢເຊບ. ຂ້ອຍເຂົ້າໃຈຢ່າງສຸດຊຶ້ງເລີຍແມຣີ. ອັນນັ້ນແມຣີ, ເປັນຫຍັງພະເຈົ້າຊົງເລືອກມາຣີ ແລະ ໂຢເຊບ ໃນເມື່ອພວກເຂົາຍັງບໍ່ພ້ອມທີ່ຈະລ້ຽງເດັກ? ຕາມທີ່ຂ້ອຍໄດ້ບອກເຈົ້າໃນຂໍ້ທີ 2 ນັ້ນກ່ອນ, ພະເຈົ້າຈະເຮັດຫຍັງ, ພະເຈົ້າມີແຜນການທຸກຢ່າງແລ້ວ. ການທີ່ພະເຈົ້າເລືອກມາຣີ ແລະ ໂຢເຊບ, ສອງຄົນນີ້ກໍເປັນຄົນງານຂອງພະອົງທີ່ພະອົງຊົງເລືອກໄວ້. ພະເຢຊູບໍ່ໄດ້ຊົງເກີດໃນຄອບຄົວທີ່ຮັ່ງມີ, ແຕ່ຊົງເກີດໃນຄອບຄົວທີ່ເປັນຊ່າງໄມ້. ສັງເກດໄດ້ຈາກທີ່ໂຢເຊບ ແລະ ມາຣີ ເອົາພະກຸມານໄປຖວາຍໃນພະວິຫານ ແລະ ຊົງຊຳລະຕົວບໍລິສຸດດ້ວຍນົກກາງແກນໜຸ່ມພຽງສອງໂຕເທົ່ານັ້ນ. ດັ່ງໃນພະຄຳລະບຽບເລວີບົດ 12 ຂໍ້ 6 ຫາ 8 ທີ່ກ່າວວ່າ, ເມື່ອຮອດກຳນົດຊຳລະຕົວ, ຈົ່ງນຳເອົາລູກແກ້ 1 ປີ ແລະ ນົກກາງແກນໜຶ່ງໂຕມາທີ່ຫໍເຕັນຊຸມນຸມ ເພື່ອຖວາຍບູຊາ ແລະ ລຶບລ້າງບາບ. ຖ້າຫາກວ່າບໍ່ສາມາດຖວາຍລູກແກ້ໄດ້, ຈົ່ງນຳເອົານົກກາງແກນໜຶ່ງຄູ່ມາຖວາຍບູຊາ ແລະ ຊຳລະບາບ. ພະເຢຊູບໍ່ໄດ້ຊົງເລືອກເກີດກັບຄອບຄົວທີ່ຮັ່ງມີ, ແຕ່ຊົງເລືອກເກີດກັບຄອບຄົວນີ້ ເພາະພວກເຂົາມີໃຈທີ່ເຊື່ອຟັງ. ເພາະວ່າມາຣີເປັນຄົນທີ່ພະເຈົ້າຊົງພໍພະໄທ. ພະອົງໄດ້ຊົງອວຍພອນໃຫ້ມາຣີຢ່າງຫຼວງຫຼາຍ. ພ້ອມກັນນັ້ນ, ມາຣີເປັນຍິງສາວທີ່ບໍລິສຸດ. ພະເຈົ້າຕ້ອງການໃຫ້ເດັກທີ່ເກີດມານັ້ນເປັນເດັກທີ່ບໍລິສຸດ, ທີ່ຈະເອີ້ນວ່າພະບຸດຂອງພະເຈົ້າ. ແລະ ໂຢເຊບເອງເປັນຄົນທີ່ດີ, ມີສິນທຳ. ທັງສອງຄົນນີ້ເປັນຄົນທີ່ເຊື່ອຟັງພະເຈົ້າ ໂດຍບໍ່ຄຳນຶງຜົນທີ່ຕາມມາ. ການເຊື່ອຟັງນັ້ນມີຜົນຢ່າງໃຫຍ່ຕໍ່ວຽກງານຂອງພະເຈົ້າຫຼາຍ. ດັ່ງນັ້ນ, ຖ້າກ່ອນໜ້ານີ້ເດ ທີ່ວ່າໂຢເຊບຮູ້ວ່າມາຣີອາຖືພາ, ເປັນຫຍັງຈຶ່ງຄິດຖອນໝ້ານມາຣີຢ່າງລັບໆ? ຄືບໍ່ເອົາມາຣີມາເປັນພັນລະຍາເລີຍ? ຂ້ອຍຊິອະທິບາຍພິທີແຕ່ງງານຂອງຊາວອິດສະຣາເອນສະໄໝນັ້ນກ່ອນເດີ້ທອມ. ໃນສະໄໝນັ້ນ, ການແຕ່ງງານແມ່ນທັງສອງຝ່າຍຕ້ອງຮັກກັນ ແລ້ວເຮັດພິທີໝັ້ນໝາຍກັນກ່ອນ. ຈາກນັ້ນ, ບ່າວສາວທີ່ໝັ້ນກັນແລ້ວຈະບໍ່ຢູ່ໃກ້ກັນໃນທີ່ລັບ, ອັນເຮັດເປັນເລື່ອງໜ້າອັບອາຍ ເພື່ອພິສູດວ່າບ່າວສາວທັງສອງນັ້ນມີຄວາມຈົງຮັກພັກດີຕໍ່ພະເຈົ້າ. ໂຢເຊັບເປັນຄົນທີ່ມີສິນທຳຕໍ່ພະເຈົ້າ. ການທີ່ມາຣີຖືພາແບບນີ້ແມ່ນບໍ່ໃຫ້ກຽດຕໍ່ພະເຈົ້າ ແລະ ໂຢເຊັບກໍບໍ່ຢາກຮັບຜິດຊອບກັບລູກທີ່ບໍ່ແມ່ນຂອງຕົວເອງ. ເຖິງວ່າໂຢເຊັບຖອນໝັ້ນ ຫຼື ບໍ່ຖອນໝັ້ນຈັ່ງໃດ, ມາຣີກໍຕ້ອງຖືກແກວ່ງກ້ອນຫີນຕາຍຢູ່ດີ. ການທີ່ຖອນໝັ້ນນີ້ອາດຈະເຮັດໃຫ້ໂທດຂອງມາຣີນັ້ນເບົາລົງກໍເປັນໄດ້, ແຕ່ພະເຈົ້າກຽມການໄວ້ທຸກຢ່າງໄວ້ແລ້ວ, ໂດຍໃຊ້ທູດສະຫວັນໄປບອກໂຢເຊັບກ່ອນທີ່ໂຢເຊັບນັ້ນຈະຖອນໝັ້ນມາຣີ. ການທີ່ໂຢເຊັບຄິດແບບນັ້ນ ຍ້ອນບໍ່ຮູ້ແຜນການຂອງພະເຈົ້າ. ເມື່ອໂຢເຊັບຮູ້ແລ້ວ, ລາວກໍຮັກ ແລະ ພ້ອມທີ່ຈະເຮັດພາລະກິດຂອງພະອົງໃຫ້ສຳເລັດ. ສົມພໍແລ້ວທີ່ພະອົງຊົງເລືອກພວກເຂົາ. ແມ່ນແລ້ວທອມ, ທຸກຄົນທີ່ຢູ່ທີ່ນີ້, ພະເຈົ້າລ້ວນມີແຜນການໃຫ້ເຮົາທຸກຄົນສະເໝີ. ຂໍພຽງແຕ່ເຮົາເຊື່ອ ແລະ ວາງໃຈຕໍ່ພະເຈົ້າເທົ່ານັ້ນ. ແມ່ນແລ້ວແມຣີ, ຂ້ອຍກໍຮູ້ສຶກຢ່າງນັ້ນ. ຄຳຖາມຕໍ່ໄປເດີ, ເປັນຫຍັງພະເຈົ້າຈຶ່ງເລືອກເບດເລເຮມ? ເນື່ອງຈາກເບດເລເຮມເປັນເມືອງທີ່ນ້ອຍ ແລະ ບໍ່ສະດວກຕໍ່ການປະສູດຂອງພະເຢຊູ. ເບດເລເຮມເປັນເມືອງທີ່ພະເຈົ້າຊົງສັນຍາໄວ້, ດັ່ງໃນພະຄຳພີມີກາບົດ 5 ຂໍ້ 2 ທີ່ກ່າວວ່າ, ເບດເລເຮມເອຟຣາທາເອີຍ, ເຈົ້າເປັນເມືອງທີ່ນ້ອຍທີ່ສຸດໃນເມືອງທັງຫຼາຍຂອງຢູດາຍ, ແຕ່ເຮົາຈະໃຫ້ມີຜູ້ປົກຄອງຄົນໜຶ່ງອອກມາຈາກເຈົ້າ ສຳລັບຊາດອິດສະຣາເອນ, ເຊິ່ງໜໍ່ແນວເຊື້ອສາຍສືບມາຈາກສະໄໝເດີມ. ເປັນແບບນີ້ນີ້ເອງ. ເມື່ອເວົ້າເຖິງເບດເລເຮມກໍຄິດເຖິງຄົນລ້ຽງແກະ, ເລີຍຢາກຮູ້ວ່າເປັນຫຍັງພະເຈົ້າຈຶ່ງປາກົດແກ່ຄົນລ້ຽງແກະກ່ອນ. ອັນນີ້ຄາໃຈຂ້ອຍຫຼາຍ. ຄົນລ້ຽງແກະສະໄໝນັ້ນຖືວ່າເປັນອາຊີບໜຶ່ງທີ່ບໍ່ສູງສັກປານໃດ, ເປັນຄົນທີ່ທຸກຍາກກວ່າອາຊີບອື່ນໆ, ແຕ່ພະເຈົ້າຊົງເລືອກເຂົາ ເພາະເຂົາມີໃຈທີ່ຖ່ອມຕົນ. ເມື່ອພວກເຂົາຮູ້ຂ່າວເຖິງເລື່ອງຂອງພະເຢຊູຊົງເກີດ, ພວກເຂົາກໍບໍ່ຊ້າທີ່ຈະແລ່ນໄປຫາຢ່າງຮີບຮ້ອນໃຈ ເພື່ອໄປສັນເສີນນະມັດສະການກຸມານນ້ອຍ. ດັ່ງໃນພະຄຳພີລູກາບົດ 2 ຂໍ້ 17 ຫາ 20 ທີ່ກ່າວວ່າ, ເມື່ອເຂົາໄປເຂົ້າພົບພະກຸມານແລ້ວ, ເຂົາກໍຟ້າວເລົ່າເລື່ອງທີ່ຕົນໄດ້ໄປພົບພະກຸມານນັ້ນໃຫ້ຄົນອື່ນໆໄດ້ຟັງ ແລະ ສັນເສີນພະເຈົ້າໃນສິ່ງທີ່ຕົນເອງໄດ້ຍິນ. ພະເຈົ້າຈະສື່ໃຫ້ເຮົາເຫັນວ່າ ການມາເກີດຂອງພະເຢຊູນັ້ນບໍ່ແມ່ນເພື່ອຄົນທີ່ມີເງິນ, ມີສັກສີເທົ່ານັ້ນ, ແຕ່ພະເຈົ້າເກີດມາເພື່ອທຸກຄົນ, ທຸກສະຖານະ ແລະ ເພື່ອຄົນບາບທີ່ມີໃຈຖ່ອມຕົນເໝືອນດັ່ງຄົນລ້ຽງແກະ. ຄວາມຮັກຂອງພະເຈົ້າບໍ່ໄດ້ເລືອກທີ່ໜ້າຕາ ແລະ ສະຕິປັນຍາ, ແຕ່ພະເຈົ້າເລືອກເຮົາທຸກຄົນດ້ວຍໃຈຂອງເຮົາເອງ. ຄຳຖາມສຸດທ້າຍຂອງຄ່ຳຄືນນີ້ ແມຣີ. ຂອງຂວັນທີ່ໂຫລາຈານນຳມາຖວາຍແກ່ພະເຢຊູ ທີ່ມີຄຳ, ກຳຍານ ແລະ ຢາງໄມ້ຫອມນັ້ນ, ມັນໝາຍຄວາມວ່າຢ່າງໃດ ແມຣີ? ການຖວາຍທອງຄຳເປັນທຳນຽມຂອງຊາວເປີເຊຍທີ່ຈະເຂົ້າເຝົ້າກະສັດ ແລະ ທອງຄຳເປັນຂອງຂວັນທີ່ຊົງຄຸນຄ່າຕໍ່ກະສັດ. ໂດຍເຫດນັ້ນຈຶ່ງໄດ້ຍອມຮັບວ່າ ພະຄຣິດກຸມານເຢຊູນີ້ຄືຜູ້ບັງເກີດມາເປັນກະສັດ, ຫາກແຕ່ເປັນກະສັດທີ່ຄອງຈິດໃຈມະນຸດ ແລະ ເປັນກະສັດທີ່ຊະນະສັດຕູດ້ວຍຄວາມຮັກ ທີ່ບໍ່ແມ່ນດ້ວຍກຳລັງທະຫານ. ການຖວາຍກຳຍານແມ່ນເອົາໄວ້ສຳລັບການນະມັດສະການພະເຈົ້າໃນພະວິຫານ ແລະ ຜູ້ທີ່ຈະຖວາຍເຄື່ອງຫອມ ແລະ ກຳຍານນີ້ຄື ປະໂລຫິດ, ເຊິ່ງມາຈາກຄຳພາສາລາຕິນທີ່ແປວ່າ Pontifex ທີ່ແປວ່າຂົວ ຫຼື ຜູ້ສ້າງຂົວ, ເພາະວ່າປະໂລຫິດເປັນຜູ້ສ້າງຂົວຕໍ່ລະຫວ່າງມະນຸດກັບພະເຈົ້າ, ເທົ່າກັບເປັນການຍອມຮັບວ່າ ພະກຸມານເຢຊູນີ້ຄືຜູ້ທີ່ບັງເກີດເປັນຂົວຕໍ່ໃຫ້ກັບມະນຸດ ແລະ ພະເຈົ້າ. ການຖວາຍຢາງໄມ້ຫອມເປັນສິ່ງທີ່ເອົາໄວ້ດັບກິ່ນສົບທີ່ຕາຍແລ້ວ ແລະ ຮັກສາສະພາບສົບໃຫ້ຄົງຮູບ, ເທົ່າກັບເປັນການຍອມຮັບວ່າ ພະກຸມານນີ້ເກີດມາເພື່ອຢູ່ ແລະ ຕາຍ ໄຖ່ບາບມວນມະນຸດໃນຖານະຜູ້ຊ່ວຍໃຫ້ລອດ ແລະ ເປັນຄ່າໄຖ່ບາບໃຫ້ແກ່ມະນຸດທັງຫຼາຍ. ຂອບໃຈຫຼາຍໆ ແມຣີ. ຂ້ອຍເຂົ້າໃຈຢ່າງແຈ່ມແຈ້ງແລ້ວ. ບໍ່ເປັນຫຍັງ ທອມ, ມັນຄືຄວາມເຕັມໃຈທີ່ຂ້ອຍຢາກຈະເລົ່າ ແລະ ຢາກຈະເວົ້າໃຫ້ເຈົ້າຟັງ. ແຕ່ຂ້ອຍມີສິ່ງໜຶ່ງທີ່ຢາກຈະບອກເຈົ້າໃຫ້ຮູ້ອີກວ່າ ການທີ່ມະນຸດເຮັດບາບນັ້ນ ເປັນສິ່ງທີ່ພະເຈົ້າຊົງເສຍໃຈທີ່ສຸດ. ພະເຈົ້າບໍ່ໄດ້ກຽດຊັງເຮົາ, ແຕ່ພະເຈົ້າຊົງກຽດຊັງຄວາມບາບທີ່ຢູ່ໃນຕົວເຮົາ. ດ້ວຍຄວາມຮັກທີ່ພະເຈົ້າໄດ້ມີໃຫ້ແກ່ມະນຸດ, ພະເຈົ້າຈຶ່ງວາງແຜນທີ່ຈະຈັດຕຽມໃຫ້ມະນຸດທຸກຄົນໃຫ້ລອດພົ້ນ ໂດຍການໃຫ້ພະບຸດອົງດຽວຂອງພະເຈົ້າ, ນັ້ນກໍຄືເຢຊູ, ມາໄຖ່ບາບເຮົາທຸກຄົນ. ດ້ວຍເຫດໃດກັນເລົ່າທີ່ພະເຈົ້າເຮັດແນວນັ້ນ? ກໍເພາະຄວາມຮັກທີ່ພະເຈົ້າໄດ້ມີໃຫ້ເຮົາທຸກຄົນນັ້ນເອງ. ຈົ່ງຊື່ນຊົມຍິນດີໃນວັນຄຣິສມາດນີ້ເຖີດ, ພະເຢຊູໄດ້ບັງເກີດແລ້ວ. ແລະ ສິ້ນສຸດນີ້ ວິດີໂອຂອງເຮົາກໍຈົບພຽງເທົ່ານີ້. ຫາກທ່ານມັກວິດີໂອນີ້, ຈົ່ງແຊວິດີໂອນີ້ໄປຫາຄົນທີ່ທ່ານຮັກ, ໄດ້ໃຫ້ຮູ້ເລື່ອງລາວຂອງວັນຄຣິສມາດນີ້ຕື່ມ. ແລະ ສຸດທ້າຍຂໍກ່າວຄຳວ່າ Merry Christmas! ຂໍພະເຈົ້າອວຍພອນ.